ຊຸບເປີລິນມັນຈະມີຊຸບເປີລິນຂອງຈານຮອງແຫວນ ແລ້ວກໍຊຸບເປີລິນຂອງກຽນວາວເນາະ. ສຳຜັດຂອງຊຸບເປີລິນໂຕນີ້ມັນມີບັນຫາເນາະ. ດອກວາວຂອງຊຸບເປີລິນສີນ້ຳຕານກັບດອກວາວສີຂາວມາຈາກໂຮງງານນີ້ ເນື້ອສຳຜັດມັນຈະຕ່າງກັນເນາະ. ສະບາຍດີເນາະ ສະບາຍດີອ້າຍນ້ອງສາຍຫຼ້າເຮົາທຸກຄົນເນາະ. ມື້ນີ້ເຮົາຊິມາເຮັດຄລິບແນະນຳສຳລັບມືໃໝ່ເນາະ ແລ້ວກໍມາອະທິບາຍກ່ຽວກັບແກນວາວ ແລ້ວກໍຊຸບເປີລິນເນາະ. ຊຸບເປີລິນມັນຈະມີຊຸບເປີລິນຂອງຈານຮອງແຫວນ ແລ້ວກໍຊຸບເປີລິນຂອງແກນວາວເນາະ. ແລ້ວກໍແຕ່ລະຂະໜາດມັນຈະໃສ່ແຕ່ລະຍີ່ຫໍ້ບໍ່ຄືກັນເນາະ. ກໍຄືພວກ 3 ມິນ 3 ມິນຈະໃສ່ກັບວາວ Z1000 ສຳລັບ M4 ຫຼືວ່າ K2 ຈະໃສ່ດອກວາວໂຕນີ້ 3 ມິນເນາະ. ສ່ວນທັອບ A ທັອບ A ສ່ວນຫຼາຍແມ່ນໃສ່ 2.5 ມິນເນາະ. ທັອບ A ແມ່ນໃສ່ 2.5 ມິນ. ແລ້ວກໍສ່ວນແຟັກເຕີເນາະ ແຟັກເຕີສ່ວນຫຼາຍຈະໃສ່ຢູ່ກັບ 2 ມິນເນາະ. ແຕ່ລະຂະໜາດບໍ່ຄືກັນເນາະ. ອັນນີ້ກໍຕ້ອງເບິ່ງຕົວຈິງວ່າຊຸດທີ່ລູກຄ້າສັ່ງໄປນຳແຕ່ລະຮ້ານ ຫຼືວ່າສັ່ງທີ່ບ່ອນອື່ນເນາະ ດອກວາວມັນຂະໜາດທີ່ເທົ່າໃດເນາະ. ຮ້ານເຮົາຈະມີໃຫ້ຄົບເນາະ. ແລ້ວເຮົາຈະມາອະທິບາຍວ່າແຕ່ລະບ່ອນມັນໃສ່ຢູ່ບ່ອນໃດເນາະ. ມາເລີ່ມກັນທີ່ວາວ Z1000 ເນາະ. ວາວ Z1000 ໂຕນີ້ສ່ວນຫຼາຍມັນຈະຕໍ່ກັບແລັກ 8 ແຫວນ ຫຼືວ່າແລັກ 12 ແຫວນ ແລັກ 16 ແຫວນ ແລ້ວກໍປ່ຽນຈາກ 8 ແຫວນໂຕນີ້ເປັນ 24 ແຫວນເນາະ. ສາມາດໃສ່ກັບວາວ Z1000 ໄດ້ເນາະ ຢ້ຳເນາະ ສາມາດໃສ່ກັບວາວ Z1000 ໄດ້. ສ່ວນວາວ Z1000 ໂຕນີ້ໃສ່ກັບໂຫຼດ M4 ກັບ K2 ຢ່າງດຽວເນາະ. ງານໄທແມ່ນໃສ່ບໍ່ໄດ້ເນາະ ສາມາດໃສ່ M4 K2 ຂອງງານຫວຽດຢ່າງດຽວ. ລັກສະນະຂອງວາວ Z1000 ຈະເປັນແບບນີ້ເນາະ. ໂຕລຸ້ນໃໝ່ນີ້ມັນຈະມີໂຕບູດກັນລົມຍ້ອນຢູ່ນີ້ເນາະ. ໂຕນີ້ແມ່ນຮູລົມອອກເນາະຂອງວາວ. ສ່ວນໂອລິງຈະມີໂອລິງຢູ່ສີ່ໂຕເນາະ ຢູ່ສີ່ເສັ້ນ ສຳລັບກັນລົມອອກເນາະ. ໂຕນີ້ແມ່ນຮູລົມຂຶ້ນໄປຫາໂຫຼດເນາະ ແລ້ວກໍຂຶ້ນໄປຫາເລົາແມ່ນຮູລົມຂອງໂຕນີ້. ລັກສະນະກໍປະມານນີ້ເລີຍເນາະ. ສ່ວນລູກຄ້າຫຼາຍຄົນຍັງບໍ່ຮູ້ວ່າດອກວາວໂຕນີ້ມັນຢູ່ບ່ອນໃດເນາະ. ຫຼາຍຄົນທີ່ມີລົມຮົ່ວອອກປາຍເລົາແມ່ນອອກນີ້ເນາະ. ຄືໃຊ້ໄປແລ້ວລົມອອກປາຍເລົາແມ່ນຍ້ອນຊຸບເປີລິນໂຕນີ້ນີ້ ຍ້ອນຊຸບເປີລິນໂຕນີ້ນີ້. ໜ້າສຳຜັດຂອງຊຸບເປີລິນໂຕນີ້ເນາະ ໜ້າສຳຜັດຂອງຊຸບເປີລິນໂຕນີ້ມັນມີບັນຫາເນາະ. ກໍຄືເຮົາໃຊ້ງານເວລາຄ້ອນຕອກໂຕນີ້ໄປຕະຫຼອດເນາະ ເຮັດໃຫ້ໜ້າສຳຜັດໂຕນີ້ມີບັນຫາ ລົມກໍຈະຮົ່ວເນາະ. ລົມກໍຈະຮົ່ວອອກນີ້. ເຮົາຊິມາລອງແກະເບິ່ງນຳກັນເລີຍເນາະ. ວິທີແກະງ່າຍໆເນາະ ຫາເຫຼັກ ຫຼືວ່າກະແຈທີ່ແຂງໜ້ອຍໜຶ່ງເນາະ ຊຸກໃສ່ຮູແລ້ວກໍໝູນເນາະ. ໝູນອອກແບບນີ້. ເວລາໝູນອອກແບບນີ້ ມັນຈະເຫັນດອກວາວຢູ່ນີ້ເນາະ ດອກວາວຢູ່ນີ້ ຍູ້ໂຕນີ້ອອກມາເນາະ. ນີ້ ໂຕນີ້ແມ່ນດອກວາວຂອງວາວ Z1000 ເນາະ ຂະໜາດຈະຢູ່ທີ່ 3 ມິນເນາະ. ນີ້ຂະໜາດ 3 ມິນໂຕນີ້ນະ ເຫັນບໍ່? ມັນຈະຕ່າງກັນເນາະ. ດອກວາວຂອງຊຸບເປີລິນສີນ້ຳຕານກັບດອກວາວສີຂາວມາຈາກໂຮງງານນີ້ ເນື້ອສຳຜັດມັນຈະຕ່າງກັນເນາະ. ຄືໂຕນີ້ ຫຼືວ່າຢາງໂຕນີ້ ຫຼືວ່າຊຸບເປີລິນໂຕນີ້ນະ ມັນຈະແຂງກວ່າໂຕສີຂາວເນາະ. ໂຕນີ້ມັນຈະຕ່າງກັນແບບນີ້. ຖ້າເດີມໆຈາກໂຮງງານຈະເປັນສີຂາວແບບນີ້ເນາະ. ລາຄາກໍຕ່າງກັນເນາະ ໂຕນີ້ຈະສູງກວ່າໂຕນີ້ເນາະ. ລາຄາຈະຕ່າງກັນ. ເຮົາມາຕໍ່ກັນໂຕນີ້ເນາະ. ວິທີປ່ຽນກໍງ່າຍໆເນາະ. ເອົາໂຕເກົ່າອອກ ແລ້ວກໍເອົາໂຕໃໝ່ໃສ່ແບບນີ້ເລີຍ. ນີ້ ໃສ່ແບບນີ້ ເຫັນບໍ່? ທີ່ລົມຮົ່ວກໍເພາະວ່າທາງໃນໂຕນີ້ເນາະ ນີ້ ທາງໃນໂຕນີ້ເຂົາຈະຂວ້ານໃຫ້ມັນເປັນຮູພຽງໆເນາະ ໃຫ້ໜ້າສຳຜັດຂອງຊຸບເປີລິນໂຕນີ້ໄປອັດກັບ ບໍ່ໃຫ້ລົມອອກເນາະ ໄປອັດກັບໜ້າສຳຜັດຂອງໂຕນີ້ເນາະ. ແລ້ວມັນຈະມີສະປຣິງຂອງໂຕນີ້ດັນໄວ້ເນາະ ນີ້ ດັນເຮັດໜ້າທີ່ແບບນີ້ໄວ້. ແລ້ວລົມກໍຈະບໍ່ອອກເນາະ. ແລ້ວເວລາເຮົາຍິງໃຫ້ລົມອອກ ກໍຄືຄ້ອນຈະມາສັບປາຍຂອງໂຕນີ້ເນາະ ສັບແບບນີ້ ເຮັດໃຫ້ໜ້າຂອງຊຸບເປີລິນເປີດ ແລ້ວກໍລົມກໍຈະອອກເນາະ. ແລ້ວສາເຫດງ່າຍໆກໍຄືລົມອອກປາຍ ກໍຄືໜ້າໂຕນີ້ປິດລົມບໍ່ຢູ່ເນາະ. ໜ້າໂຕນີ້ປິດລົມບໍ່ຢູ່ ເຮັດໃຫ້ລົມອອກຕະຫຼອດເວລາເນາະ. ກໍຄືມັນຄ່ອຍໄຫຼອອກ ຄ່ອຍໄຫຼອອກ. ລັກສະນະແບບນີ້ ເປີດແບບນີ້ ມັນຄ່ອຍໄຫຼອອກ ໄຫຼອອກ. ອັນນີ້ແມ່ນສາເຫດທີ່ປິດລົມບໍ່ຢູ່ເນາະ ສຳລັບວາວ Z1000 ເນາະ ໂຕນີ້. ແລ້ວ ເຮົາຊິມາແນະນຳໂຕທີສອງ ກໍຄື ຊຸບເປີລີນຂອງຈານຮ່ອງແຫວນເນາະ. ໂຕນີ້ແມ່ນຊຸບເປີລີນຂອງຈານຮ່ອງແຫວນຂອງອັນວາວ Z1000 ແຕ່ແລັກ ເປັນແລັກ ພວກແລັກ 8 ແຫວນ 12 ແຫວນ ແລ້ວກໍ 16 ແຫວນເນາະ. ໂຕນີ້ແມ່ນຊຸບເປີລີນຂອງສີນ້ຳຕານຂອງເກດແຂງເນາະ. ນີ້ ສີມັນຈະເປັນສີດຽວກັນເນາະ ເປັນສີນ້ຳຕານ ສີນ້ຳຕານເຂັ້ມເນາະ. ແລ້ວຫຼາຍຄົນຍັງບໍ່ຮູ້ເນາະວ່າແລັກໄຫຼເປັນຍ້ອນຫຍັງ ກະເປັນຍ້ອນໂຕນີ້ເນາະ ຊຸບເປີລີນໂຕນີ້ຢູ່ໜ້າສຳຜັດຂອງແລັກເນາະ. ໜ້າສຳຜັດຂອງແລັກນີ້ ໃຊ້ດົນໄປເນາະ ຫົວແລັກຂອງໂຕນີ້ ຢາງມັນອ່ອນເນາະ ມັນຈະເຮັດໃຫ້ແລັກໄຫຼເນາະ ມັນກັກລົມຈະບໍ່ຢູ່ເນາະ. ບາງຄົນຍັງບໍ່ຮູ້ແລັກໄຫຼມັນເປັນແນວໃດ ຍ້ອນວ່າແລັກໄຫຼເນາະ. ແລັກໄຫຼກໍຄືສົມມຸດເຮົາຕັ້ງແລັກໄວ້ທີ່ 12 MPa ເນາະ. ຫຼັງຈາກເຮົາເຕີມລົມໃສ່ປະມານ 3000 ຊີ້ເນາະ ເຕີມລົມປະໄວ້ມື້ໜຶ່ງສອງມື້ແລ້ວ ແລັກໂຕທີ່ເຮົາຕັ້ງໄວ້ຫັ້ນມັນ 12 ກາຍເປັນ 13 14 15 ເນາະ. ອັນນີ້ເຂົາເອີ້ນແລັກໄຫຼເນາະ ກັກລົມບໍ່ຢູ່ເນາະ. ອັນນີ້ເຮັດໃຫ້ເຄື່ອງເຮົາບໍ່ສະຖຽນເນາະ ເວລາຍິງອອກໄປລົມບໍ່ສະເໝີເນາະ. ໂຕນີ້ກໍມີສ່ວນເນາະ. ເຮົາຊິແກະໃຫ້ເບິ່ງວ່າມັນຊິຢູ່ບ່ອນໃດເນາະ. ໂຕນີ້ເປັນແລັກ 8 ແຫວນເນາະ. ເຮົາມາແກະໃຫ້ເບິ່ງ. ວິທີແກະກໍເຫຼັກແຂງໂຕໜຶ່ງເນາະ ງັດໃສ່ໂຕນີ້ ໄຂໂຕນີ້ອອກ. ແລ້ວມັນຈະມີຝາເທດລົມແບບນີ້ເນາະ ຫັນຝາເທດລົມອອກ ຫຼືວ່າທີ່ຕໍ່ຖັງກໍແມ່ນ ໂຕນີ້ຈະເປັນຖັງເນາະ. ແລ້ວກໍຫາກະແຈເລື່ອນມາໄຂໂຕນີ້ເນາະ. ປັບກະແຈເລື່ອນໃຫ້ມັນຖືກກັບໂຕນີ້ເນາະ ແລ້ວກໍໝາຍອອກ. ຖ້າແລັກລຸ້ນກ່ອນຈະສະບາຍເນາະ ມັນຈະມີນັອດຢູ່ນີ້ເນາະ ເຮົາຫັນນັອດໃສ່ແລ້ວກໍດຶງອອກມາເລີຍ. ໄຂອອກມາແບບນີ້ ແລ້ວກໍຍູ້ຂອງຫົວຊຸບເປີລີນໂຕນີ້ອອກມາເນາະ. ນີ້ ຊຸດລຽງແຫວນມັນຈະເປັນແບບນີ້ເນາະ 8 ແຫວນຈະເປັນແບບນີ້ ເຫັນບໍ່? ໂຕຫົວຂອງຊຸບເປີລີນຂອງໂຕນີ້ນະ ເວລາໃຊ້ດົນໄປ ມັນເດີມຈາກໂຮງງານນະ ມັນຈະກັກລົມບໍ່ຢູ່ເນາະ. ແລ້ວເຮົາຈະມາປ່ຽນເປັນໂຕນີ້ ຂະໜາດໂຕນີ້ແມ່ນສ່ຳກັນເນາະ. ຂະໜາດມາດຕະຖານໂຮງງານ 5 ມິນສ່ຳກັນເນາະ. ຂະໜາດແມ່ນ 5 ມິນເນາະ. ຂະໜາດ 5 ມິນສ່ຳກັບໂຕເກົ່າຂອງໂຕນີ້ເລີຍເນາະ. 5 ມິນ ໂຕນີ້ຈະເປັນ 5 ມິນເຕັມເນາະ ແຕ່ເວລາໃສ່ເຮົາຕ້ອງຢຽບໃສ່ແຮງໆເນາະ ກໍຄືເຮົາຕ້ອງມີແມ່ເຫຼັກຢຽບໃສ່ເນາະ. ໂຕນີ້ແມ່ນບ່ອນຢູ່ຂອງຊຸບເປີລີນຂອງແລັກປັບໃນເນາະ ຫຼືວ່າແລັກ 8 ແຫວນ 16 ແຫວນ ແມ່ນຢູ່ບ່ອນດຽວກັນເນາະ ແມ່ນຢູ່ຫົວຂອງຈານຮ່ອງແຫວນເນາະ. ຢ້ຳເນາະ ແມ່ນຢູ່ຫົວຂອງຈານຮ່ອງແຫວນ ສະເພາະຊຸບເປີລີນນ້ອຍຂອງໂຕນີ້ເນາະ. ໂຕນີ້ແມ່ນແລັກ 8 ແຫວນເນາະ. ແລ້ວເຮົາຊິມາເບິ່ງແລັກ 16 ແຫວນໂຕນີ້ ບໍ່ແມ່ນ 16 ແຫວນຂອງວາວດີມເນາະ ແມ່ນລະ 16 ແຫວນຂອງວາວດີມ. ຫຼືວ່າຫຼາຍຄົນທີ່ໃສ່ M4 ສ່ວນຫຼາຍລຸ້ນກ່ອນເຂົາຈະໃສ່ວາວດີມເນາະ. ວາວດີມກໍຄືວາວປັບນອກ. ສ່ວນວາວປັບນອກ ມັນຈະຢູ່ບ່ອນນີ້ເນາະ. ໂຕນີ້ແມ່ນຮ່ອງລົມຂອງວາວປັບນອກເນາະ. ແລ້ວແລັກບ່ອນທີ່ຕັດລົມແຫວນມັນຈະຢູ່ທາງໜ້າຂອງຖັງເນາະ. ສົມມຸດໂຕນີ້ແມ່ນຖັງ ໂຕນີ້ແມ່ນຮ່ອງຂອງວາວເນາະ. ໂຕນີ້ແມ່ນວິທີລຽງແຫວນຂອງ 16 ແຫວນວາວດີມປັບນອກເນາະ. ວິທີໃສ່ກໍໃສ່ແບບນີ້ເລີຍເນາະ. ແກະກໍແກະ ມັນຈະມີນັອດສາມໂຕຢູ່ນີ້ເນາະ ແລ້ວກໍໝາຍນັອດ 10 ໂຕນີ້ອອກ ແລ້ວກໍແກະລຽບຮ້ອຍ ແລ້ວກໍດຶງອອກມາເນາະ. ແລ້ວມັນຈະມີຈານຮ່ອງແຫວນຊຸບແບບນີ້ເນາະ. ນີ້ ມັນຈະມີຈານຮ່ອງແຫວນຊຸບຢູ່ລັກສະນະນີ້. ເຮົາຊິຖອດເບິ່ງເດີມໆໂຮງງານໃຫ້ລູກຄ້າເບິ່ງເນາະ. ມັນຈະແບ່ງເປັນສອງໂຊນເນາະ. ຈັບຖອດມາແບບນີ້. ນີ້ ເດີມໆຈາກໂຮງງານມັນຈະເປັນສີຂາວແບບນີ້ເນາະ. ນີ້ເຫັນບໍ່? ຜູ້ ພວກຊຸບເປີລີນເກດບໍ່ສູງ ຫຼືວ່າເກດທຳມະດາເນາະ ມັນຈະເປັນສີຂາວແບບທຳມະດາແບບນີ້ເນາະ. ຫຼືວ່າໃສ່ດົນໄປມັນກະມີແຫຼກໄຫຼ ອາການແຫຼກໄຫຼເນາະ. ສ່ວນໂຕນີ້ແມ່ນຂອງແທ້ຈະເປັນສີເຫຼືອງເນາະ. ໂຕນີ້ແມ່ນເຮົານຳເຂົ້າມາຈາກນອກເນາະ ກໍຄືນຳມາຈາກໄທເນາະ. ຊຸບເປີລີນໂຕນີ້ເປັນຊຸບເປີລີນສີເຫຼືອງແຂງຄືກັນເນາະ ສ່ຳກັບສີນ້ຳຕານເລີຍ ແຕ່ລະເກດມັນບໍ່ຄືກັນເນາະນີ້. ອາການແຫຼກໄຫຼປ່ຽນໂຕນີ້ເນາະ ຮັບປະກັນດີ. ແລ້ວກໍຫຼືວ່າອາການລົມອອກປາຍເລົາເນາະ ລົມອອກປາຍເລົາແມ່ນດອກວາວເນາະ. ສຳລັບຄລິບນີ້ກໍຊິມີປະມານນີ້ເນາະ. ລູກຄ້າຜູ້ໃດສົນໃຈເຄື່ອງເປັນຊຸບເປີລີນບໍ່ ຫຼືວ່າຊິເປັນລູກຄ້າບາງຄົນໃສ່ແຫວນໂຕນີ້ ແຫວນເຂົ້າໝ່ຽງ ຫຼືວ່າອີ່ຫຍັງ ເຮົາກໍມີຊຸດ 16 ແຫວນແບບນີ້ປ່ຽນໃຫ້ເນາະ. ແບບນີ້ເຮົາກໍມີຂາຍເນາະ ຊຸດແບບນີ້ນະ. ສ່ວນຈານຮອງແຫວນກໍເປັນແບບນີ້ເນາະ ແຕ່ເຮົາຂາຍຈະຂາຍເປັນຊຸດເນາະ. ລູກຄ້າຜູ້ໃດສົນໃຈເຄື່ອງແມ່ນສາມາດທັກເບີໜ້າໂປຣໄຟເນາະ. ເບີແມ່ນ 98464155 ເນາະ. ຮ້ານເຮົາຮັບແປງຄືກັນເນາະ ຮັບແປງຄືກັນ ຫຼືວ່າຊິຊື້ອາໄຫຼ່ໄປແປງເອງກໍ ເຮົາກໍມີຂາຍຄືກັນເນາະ. ເບີແມ່ນກົດເບີໜ້າໂປຣໄຟ ແລ້ວກໍທັກຫາເຮົາ WhatsApp ເນາະ ເຮົາຈະມີແອດມິນຕອບເນາະ. ສຳລັບຄລິບນີ້ກໍມີປະມານນີ້ເນາະ. ຂອບໃຈລູກຄ້າທີ່ເຂົ້າມາເບິ່ງ ຝາກຕິດຕາມດ້ວຍເນາະ. ຮ້ານເຮົາກໍເປັນໜ້າຊ່ອງໃໝ່ເນາະ ຊ່ອງໃໝ່. ສຳລັບຄລິບນີ້ກໍສ່ຳນີ້ເນາະ.